ກັນຄົນໃນບ້ານທີ່ເຂົາເຈົ້າມາລັກມາຫຍັງລະທຸກຄົນນະ ກໍຄືຕ້ອງໃສ່ກະແຈໄວ້. ຕົວແຕ່ໃຫ້ມາຜູ້ດຽວ ຜົວເຈົ້າໄດ້ໄປໃສ? ຢູ່ເຮືອນ. ບໍ່ແມ່ນທະຫານບໍ່ພໍ່? ບໍ່. ຕຳຫຼວດ. ຂ້ອຍຢູ່ສະຫວັນ. ອີ່ແມ່ເຈົ້າວ່າເຈົ້າສະຫຼົບອີ່ຫຼີບໍ່? ດົນເຈົ້າສະຫຼົບ? ດົນ. ໂອ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປາ 7 ຊົ່ວໂມງພຸ້ນເຈົ້າສະຫຼົບ. ເຂົາວ່າແນວໃດ? ວ່າຜີເຂົ້າ. ຜີເຂົ້າ. ໂອ້ ອີ່ແມ່ເຈົ້າໄປເອົາ. ຄືມາພໍ້ໂຮງຮຽນປະຖົມສົມບູນສະແຫຼງເມືອງນອງທຸກຄົນ. ກໍຄືຕອນນີ້ຂ້ອຍເອງກໍຊິໄດ້ເດີນທາງແລ້ວທຸກຄົນເອີຍ. ຄືເດີນທາງໄປເລາະບັນຍາກາດທຳມະຊາດຢູ່ໃນໝູ່ບ້ານສະແຫຼງທຸກຄົນເອີຍ. ເອົ້າ ຈັ່ງໃດກໍໄປນຳກັນທຸກຄົນ. ກໍຄືຫຼັງຈາກອັນນ່າ ເຮົາກາຍໄປໂຮງຮຽນໜ້ອຍໜຶ່ງ ກໍຄືມັນຈະມີບ້ານລຸບໆໜ້ອຍໜຶ່ງທຸກຄົນເດ້ ທາງນີ້. ໄປ ຈັ່ງໃດກໍໄປຮັບຊົມນຳກັນທຸກຄົນເດີ. ນີ້ທຸກຄົນ ຄືຕອນນີ້ກໍຊິເຂົ້າໝູ່ບ້ານແລ້ວເດີທຸກຄົນເດີ. ກ່ອນເຮົາຊິເຂົ້າໝູ່ບ້ານກໍຈະມີເລົ້າເຂົ້າເດີທຸກຄົນເດີ. ນີ້ກໍຄືເລົ້າເຂົ້າຕິດໆ ເຂົາເຈົ້າມາປູກເນາະ ຕິດກັບເຮືອນໄດ໋ທຸກຄົນ ໃນໝູ່ບ້ານນີ້ໄດ໋. ແຕ່ວ່າບາງບ້ານນະ ເຂົາເຈົ້າຈະບໍ່ໄດ້ປູກອັນນ່າ ເລົ້າເຂົ້າຕິດກັບເຮືອນເດີທຸກຄົນ ເຂົາເຈົ້າຈະປູກແບບຕ່າງ. ກໍຄືໃນໝູ່ບ້ານນີ້ກໍເປັນແບບດັ້ງເດີມຫຼາຍທຸກຄົນເດີ ກໍຄືແບບຍັງເປັນບ້ານທີ່ວ່າຍັງບໍ່ຄ່ອຍໄດ້ພັດທະນາເດີທຸກຄົນເດີ. ໂອ້ ເບິ່ງນະ ຜູ້ຖອກຜູ້ເຖົ້າຍັງແກ່ເສື້ອທຸກຄົນເອີຍ. ອ້າວ ທຸກຄົນ ອັນນີ້ຄືບັນຍາກາດຕອນທ່ຽງໆນະ ກໍອາດຊິໄດ້ຊົມບັນຍາກາດທຸກຄົນເດີ ກໍອາດຊິໄດ້ເລາະໄປທາງນີ້ທຸກຄົນເດີ. ນີ້ທຸກຄົນ ອັນນີ້ຄືຈະເປັນເລົ້າເຂົ້າໃນໝູ່ບ້ານນະທຸກຄົນເດີ. ເຫັນບໍ່ ກໍຄືມັນຈະມີກະແຈເດ້ ຖ້າວ່າບໍ່ມີກະແຈກໍຄືກໍຢ້ານປ້ອງກັນຄົນໃນບ້ານທີ່ເຂົາເຈົ້າມາລັກມາຫຍັງລະທຸກຄົນນະ ກໍຄືຕ້ອງໃສ່ກະແຈໄວ້. ອັນນີ້ຄືຕາມປະເພນີຊົນເຜົ່າທຸກຄົນເລີຍ ຮອດເວລາມື້ຍາມເຂົາກິນງະ ກໍຄືຕ້ອງໄດ້ໄຂເດີປະຕູນີ້ທຸກຄົນເດີ. ຖ້າຍັງບໍ່ໄດ້ຮອດມື້ຍາມກິນງະ ກໍບໍ່ໄດ້ໄຂປະຕູນີ້ທຸກຄົນເດີ. ຕາມຄວາມເຊື່ອຖື ຕາມປະເພນີບ້ານຊົນເຜົ່ານີ້ທຸກຄົນເດີ. ທາງໃນກໍຈະເປັນຊາວບ້ານເຂົາເຈົ້າຕາກເຄື່ອງ. ນີ້ ອ້າຍເພິ່ນກໍຖືລຳມັນຕົ້ນທຸກຄົນ ຖືລຳມັນຕົ້ນແລ້ວກໍຊິໄປປູກໄດ້ ໄປປູກຢູ່ສວນພຸ້ນລະທຸກຄົນເດີ. ເພິ່ນກໍຄືແມ່ນວ່າຊິຂໍນຳໝູ່ ແລ້ວກໍເອົາເມືອໄປຕັດຢູ່ເຮືອນລະທຸກຄົນເດີ. ທຸກຄົນ ອັນນີ້ຄືເປັນເຮືອນຊານບ້ານຊ່ອງແບບ ກໍຄືເປັນສະໄໝດັ້ງເດີມເລີຍທຸກຄົນ ເຫັນບໍ່? ຫຼັງຄານີ້ກັບຫຼັງຄານັ້ນກໍ ໂອ້ ຍັງຄືເກົ່າທຸກຄົນ ໃນໝູ່ບ້ານສະແຫຼງ. ຕອນນີ້ກໍຂ້ອຍເອງກໍຢູ່ແວ່ມາທີ່ໝູ່ບ້ານສະແຫຼງເດີທຸກຄົນເດີ. ມາແຕ່ໃສເອື້ອຍ? ມາແຕ່ໄຮ່. ມາຜູ້ດຽວ ຜົວເຈົ້າໄດ້ໄປໃສ? ຢູ່ເຮືອນ. ນີ້ທຸກຄົນເຫັນບໍ່? ບັນຍາກາດທຳມະຊາດທຸກຄົນ ສ່ວນຫຼາຍເຂົາເຈົ້າຈະມັກປູກຕົ້ນໄມ້ກິນໝາກຫຼາຍພີ່ນ້ອງ. ອັນນີ້ຈະເປັນຕົ້ນນານາໝາກມ່ວງເດີທຸກຄົນເດີ ແລະ ຜູ້ໃດຈະມີດິນຫຼາຍ ເຂົາເຈົ້າກໍປູກອັນແນວຢູ່ແນວກິນທຸກຄົນ. ເຫັນບໍ່ນີ້ ຈະປູກສາລີ ປູກສາລີໄວ້ຢູ່ຕໍ່ໜ້າເຮືອນເຮົາໄດ້ທຸກຄົນເອີຍ. ແຕ່ວ່າສາລີງາມໆ ເຫັນ ນີ້ກໍຄືທາງເຮືອນທາງນີ້ກໍຄືຈະເຢັນຫຼາຍທຸກຄົນເດີ ເຢັນຫຼາຍ. ບັນຍາກາດຕອນທ່ຽງໆເດີທຸກຄົນເດີ ເພາະວ່າມື້ນີ້ອາກາດກໍມັນກໍຊິອັນນ່າ ບໍ່ຮ້ອນປານໃດ. ອໍ ອັນນີ້ກໍເຮືອນເອື້ອຍເພິ່ນເດີທຸກຄົນເດີ ເອື້ອຍເພິ່ນກໍກຳລັງຕຳຊີ້ນທຸກຄົນເດີ. ສະບາຍດີເດີເອື້ອຍ. ນີ້ທຸກຄົນເບິ່ງເຮືອນຊານບ້ານຊ່ອງກໍຍັງໃສ່ຜ້າກະເຕະຢູ່ທຸກຄົນ ເຫັນບໍ່? ກໍຄືແບບສະໄໝດັ້ງເດີມຢູ່ທຸກຄົນ ສະໄໝໂບລານ ໂບລານເລີຍ. ອັນນີ້ນະ ຕຳອີ່ສັງເອີຍ? ຮະ? ຕຳເຊື້ອ. ຕຳເຊື້ອ. ເອົ້າ ເຊື້ອເຂົາກໍຕຳເນາະ. ຕຳເຊື້ອລະຂາຍ. ອັນນ່າ ຜືນໜຶ່ງນະເທົ່າໃດເອີຍ? 60 160,000. ມີທັງເຊື້ອບໍ່? ອັນນ່າ ໂສ້ງບໍ່ມີ? ບໍ່ມີ. ອັນນີ້ຄືເຊື້ອປະຈຳ ເຮັດໂສ້ງກໍໄດ້. ເຮັດໂສ້ງກໍໄດ້. ເຊື້ອປະຈຳຊົນເຜົ່າບ້ານເຈົ້າ. ຊື້ໄປສະປອລ. ໄປຂາຍຢູ່ໃສບັດນີ້? ຂາຍຢູ່ສະປອລ. ຂາຍຢູ່ສະປອລ. ຢູ່ຫວຽດນາມ. ນີ້ທຸກຄົນເຫັນບໍ່? ເພິ່ນກໍຕຳຊີ້ນ ຕຳອັນນ່າ ເສື້ອຜ້າເປັນໄດ໋ທຸກຄົນເດີ. ຕຳແລ້ວກໍມານຸ່ງເອງເນາະ ນຸ່ງເອງແລ້ວມາຂາຍແດ່ ຖ້າວ່າໄດ້ຫຼາຍນະ. ສ່ຳນີ້ນະ ປະມານຈັກຜືນເອີຍ? ນີ້ສ່ຳນີ້ນະ ໄດ້ບໍ່ 10? 10. ໂອ້ ໄດ້ຫຼາຍຢູ່ເນາະ. ຫຼາຍ. ໃນເຮືອນເຈົ້າໄປໃສເບິດມື້ນີ້ນະ? ເຮືອນເຮົາ. ແມ່ນ. ອີຫຍັງເຈົ້າ ຄົນ ເຈົ້າ ແມ່ນ ຄົນເຮືອນເຈົ້າໄປໃສເບິດ? ໄປຫຼິ້ນ ໄປຫຼິ້ນ. ເອີ ໄປຫຼິ້ນໃນບ້ານເຮືອນໝູ່ເຮືອນຄູ່ເນາະ. ເອີ ທຸກຄົນເດີ ລູກ ຫ້າຄົນ. ເອີ ເປັນຈັ່ງໃດ ປູກເຂົ້າແລ້ວແລ້ວບໍ່? ບໍ່ແລ້ວ. ບໍ່ແລ້ວ. ບໍ່ມີຝົນເນາະ. ອ້າວ ທຸກຄົນ ເພາະວ່າຊ່ວງນີ້ຝົນກໍບໍ່ຕົກໃດ໋ ເດືອນ 6 ແລ້ວຍັງຝົນບໍ່ຕົກເລີຍເນາະ. ໄປເມຍຕະເບິນອອກມານີ້. ເອີ. ຕະ ຕະ ລາເລຍ ຕະ ຮະລາເອີຍ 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 ຕະເບິນເມຍ. ເມຍ ເມຍ. ອ້າວ ທຸກຄົນ ອັນນີ້ຄືເປັນວິຖີຂອງຊາວບ້ານເດີທຸກຄົນເດີ ນີ້ເຫັນບໍ່? ຜູ້ໃດເປັນແມ່ຍ່າແມ່ຍິງກໍຕ້ອງໄດ້ຕຳເປັນໄດ໋ທຸກຄົນເດີ. ດົນ ດົນບໍ່ຕຳນະ? ອອກກະເດັດນອນຍາວ. ເມື່ອຍ ດົນ ດົນບໍ່ຕຳນະ ຈັ່ງແລ້ວນະ ໄດ້ບໍ່ປີໜຶ່ງ? ດົນ ປີໜຶ່ງ. ດົນເນາະ. ເອົາ ປີໜຶ່ງເນາະ. ເຮັດໄຮ່ແດ່ ຕຳຊີ້ນແດ່. ອ້າວ ທຸກຄົນໄປກັນເດີ ເດີ. ແມ່ນ. ອ້າວ ທຸກຄົນກະຊິຂໍໄປກ່ອນ. ອັນນີ້ເປັນລູກສາວກ່ອນເພິ່ນ ຖືຫຍັງນັ້ນນະ? ມານັ່ງ ຖືຫຍັງນະ? ສາວໂຕ້ມ. ໂອ້ ຕາແພງແທ້ ມີແຕ່ຄົນງາມໆນະລູກເຈົ້າເນາະ. ຄິ້ວດົກໄດ໋ລູກລາວ. ຜູ້ໜຶ່ງອັນນີ້ລູກລາວ. ເອີ ນີ້ທຸກຄົນເຫັນບໍ່ ໃນເຮືອນຊານບ້ານຊ່ອງ ໃນເຂດຊົນນະບົດກະຊິປະມານສ່ຳນີ້ເດີທຸກຄົນເດີ. ນີ້ທຸກຄົນ ເວລາເຮົາມາຊົນນະບົດ ທຸກຄົນຈະເຫັນຟືນເຂົາເຈົ້າມາກອງໄວ້. ໂອ້ ຈິໂກະ ທຸກຄົນເອີຍ ເຂົາເຈົ້າມາກອງໄວ້ຢູ່ຕາລ່າງເຮືອນ ທຸກຄົນເຫັນບໍ່? ເຕັມສາບລາບຢູ່ ທຸກຄົນເດີ. ນີ້ຫຼັງຄານີ້ກໍຄືເຂົາເຈົ້າກໍເອົາອອກອີກ ທຸກຄົນເດີ ກໍຄືແຊັກເອົາມາໃຫ້ມັນໃຫຍ່ໆ ເອົາອອກຊິໃຫຍ່ໆ ທຸກຄົນເດີ ແລ້ວກະສະບາຍເວລາຈະແຕ່ງຢູ່ຄົວກິນລະ. ນີ້ກໍຄືຄອບຄົວນີ້ໜ້າຈະຫຼາຍຄົນຢູ່ໄດ໋ທຸກຄົນເດີ ໄດ້ຢູ່ປະມານ 10 ຄົນນີ້ແຫຼະ. ທາງອ້າຍເພິ່ນກໍກຳລັງຊິສານ ອັນນ່າ ຕິບຂອກຕິບເຂົ້າ. ບັນຍາກາດໃນໝູ່ບ້ານນີ້ທຸກຄົນເດີ ກະຫຼາຍ ມາຫຼາຍເທື່ອແລ້ວ ແຕ່ວ່າກໍບໍ່ໄດ້ເລາະບັນຍາກາດໃນຊົນນະບົດແບບຊີ້ທຸກຄົນເດີ. ກະປ່ຽນບັນຍາກາດມາເບິ່ງຊົນນະບົດ ມາເບິ່ງວິຖີຊີວິດຍາມທ່ຽງໆ ທຸກຄົນເດີ. ປ້າ ຫຼັງຄານີ້ບໍ່ ກໍຄືເຂດຊົນນະບົດເຂົາເຈົ້າຍັງປະບໍ່ໄດ້ ກໍຄືຈະເປັນປ່າຫຍ້າເດ້ທຸກຄົນ ເຫັນບໍ່? ປ່າຫຍ້າຄືສິ່ງສຳຄັນໃນການມຸງຫຼັງຄາຕອນສະໄໝບູຮານ ພີ່ນ້ອງເອີຍ. ບໍ່ມີສັງກະສີ ຄືຈະເອົາປ່າຫຍ້ານີ້ແຫຼະມາກ່ຽວ ໄປກ່ຽວກໍໄປກ່ຽວຢູ່ພູພຸ້ນເດ້ທຸກຄົນເດີ. ໄປກ່ຽວແລ້ວກໍຕ້ອງໄດ້ອ້ອງ ອ້ອງໃສ່ຫຼັງໃສ່ບ່າແລ້ວທຸກຄົນ ກໍຄືທັງລູກທັງເມຍ ຖ້າໄດ້ອ້ອງໄດ້ເດ້ທຸກຄົນເດີ. ອ້າວ ທຸກຄົນເດີ ມາພໍ້ບ່າວໄຊທີມງານເຮົາ. ບ້ານສວນເດີ. ຖືຫຍັງຫັ້ນນະ? ກະຍັງ ກະຍັງ ຖືນ້ຳ. ເອີ ຈະໄປໃສ? ເອີ ເພິ່ນວ່າຊິໄປເສຍຫຍ້າເດີທຸກຄົນເດີ. ໂອ້ຍ ມັນວ່າເຮັດໄຮ່ຫຼາຍ ນີ້ ບໍ່ຫຼາຍ ເອີ ເສຍຫຼາຍຕາຍໄປຊັ້ນອີກ ບໍ່ງາມ ເຂົ້າບໍ່ງາມ. ສະບາຍດີເດີພໍ່. ເຮັດອີຫຍັງນີ້ພໍ່? ເຮັດຕິບເຂົ້າ ຕິບເຂົ້າ. ເອີ ເຮັດຂາຍບໍ່? ບໍ່ລະ. ເອີ ເຮັດເອງເນາະ. ເຮັດເອງເລີຍ ໃຊ້ເອງນັ້ນແຫຼະ. ເຮັດເອງໃຊ້ເອງ. ເອີ ມື້ໜຶ່ງ ມື້ໜຶ່ງນີ້ແລ້ວບໍ່ເຮັດນະ? ໂອ້ຍ ບໍ່ໄດ້ເດ້ ບໍ່ໄດ້. ຫ້າຫົກມື້ຈັ່ງ ເອີ ແລ້ວໜ່ວຍໜຶ່ງເດ້. ເອີ ລາວຕາບອດ ລາວຍັງສານຕິບເຂົ້າເປັນ. ແມ່ນບໍ່? ເຈົ້າ ເຮົານີ້ບໍ່ຮູ້ຫຍັງເລີຍ. ທຸກຄົນ ອັນນີ້ພູມປັນຍາເນາະທຸກຄົນເດ້ ວິທີ ບໍ່ ຊຸມເຈົ້າຢູ່ເມືອງໃດ? ຢູ່ນີ້ແຫຼະ ເມືອງນອງນີ້ແຫຼະພໍ່. ເອີ ຢູ່ເມືອງນອງນີ້ບໍ່? ເມືອງນອງນີ້ແຫຼະ ເມືອງເຮົານີ້ແຫຼະ. ເຮົານີ້ແຫຼະ ມາອັບເດດໃຫ້ທຸກຄົນໄດ້ເບິ່ງ ໃຫ້ທຸກຄົນໄດ້ຊົມວິຖີຊີວິດບ້ານເຮົາ ເຮັດແນວໃດ ຢູ່ຈັ່ງໃດຫັ້ນນະ. ເຈົ້າຮູ້ຈັກບໍ່? ນັ້ນພໍ່ນັ້ນບໍ່? ພໍ່ຫຍັງ? ໂອ້ຍ ກໍເປັນຕຳຫຼວດນັ້ນລະ. ຜູ້ໃດ? ສົມໃຈນັ້ນ. ສົມໃຈ. ເອີ ເອີ ຮູ້ບໍ່? ຮູ້ບໍ່? ບໍ່ຮູ້ ບໍ່ຮູ້. ເອົ້າ ລາວເປັນຕຳຫຼວດ. ເອີ ບໍ່ຮູ້ ເພາະວ່າເຮົາເປັນລຸ້ນລູກລຸ້ນຫຼານລາວເດ້. ເປັນລູກ ເຮົາເປັນລຸ້ນລູກລຸ້ນຫຼານ ບໍ່ຮູ້ແລ້ວ ບໍ່ຮູ້ແລ້ວ. ພໍ່ຈ່ອຍເດ້ຊັ້ນ? ພໍ່ຈ່ອຍທະຫານ. ຕຳຫຼວດຄືກັນ. ຕຳຫຼວດຄືກັນ. ເອີ ບໍ່ຮູ້ແລ້ວພໍ່ເອີຍ ຍອມແລ້ວເລື່ອງນີ້. ມີແຕ່ໝູ່ຂ້ອຍແຫຼະອັນນັ້ນ. ວ່າລຸ້ນເຈົ້າພຸ້ນ. ບໍ່ຮູ້ແລ້ວ. ດຽວນີ້ແມ່ນເຂົ້າບຳນານມາແລ້ວບໍ່ ບໍ່ພໍ່? ເຂົ້າໃຫ້ແລ້ວ. 14 ລ້ານ. ອໍ ເຈົ້າຕຳຫຼວດເກົ່າບໍ່ພໍ່? ຕຳຫຼວດເກົ່າ. ອັນນີ້ ໂອ້ ຂ້ອຍເຮັດແຕ່ປີ 68 ເຖິງ 81 ຂ້ອຍເມືອ. ຕຳຫຼວດເກົ່າເນາະ ແຕ່ກີ້ ເປັນຕຳຫຼວດເກົ່າ. ເປັນຕຳຫຼວດເກົ່າ. ບໍ່ແມ່ນທະຫານບໍ່ພໍ່? ບໍ່ ຕຳຫຼວດ. ຂ້ອຍຢູ່ສະຫວັນ. ໂອ້ ເປັນຫຍັງຄືມາຢູ່ພີ້ພໍ່? ໄດ້ເມຍຢູ່ບ້ານພີ້ບໍ່ ຫຼືວ່າແນວໃດ? ອັນນີ້ບໍ່? ສາເຫດທີ່ວ່າບ້ານເຮົາ ຂ້ອຍເປັນລອຍ. ເຈັບໄຂ້ໄດ້ພະຍາດເປັນລອຍ ກູຕົນກູໂຕນີ້. ເມືອ ເມືອ ເມືອກໍຂອບນຳຫົວໜ້າພຸ້ນແຫຼະ. ຫົວໜ້າກົມໃຫຍ່ເນາະ. ເຂົາເຮັດໜັງສື. ເຂົາກໍເມືອ ເມືອກໍສ້າງຄອບຄົວຢູ່ພີ້. ບໍ່ມີລູກບໍ່ມີເຕົ້າກໍໄດ້. ເອົ້າ ຍັງແຕ່ຜູ້ດຽວນີ້ແຫຼະ. ອ້າວ ອໍ ເມຍໄດ້ຊະ? ເມຍຂ້ອຍກໍເຖົ້າແລ້ວ ຢູ່ເຮືອນພຸ້ນແຫຼະ. ຢູ່ເຮືອນເນາະ ແຕ່ບໍ່ໄດ້ລູກ. ບໍ່ມີ. ບໍ່ມີບ່ອນເພິ່ງນະ. ເວົ້າລວມວ່າບໍ່ມີບ່ອນເພິ່ງ. ລໍຖ້າວ່າຕາຍລະໃຫ້ເຂົາໄປຝັງຊື່ໆ ອີ່ຫຼີເດ້. ໂດຍ ໂດຍ ແມ່ນແຫຼະພໍ່. ໂອ້ ເຮີ້ຍ ພໍ່ເວົ້າເລື່ອງລາວແລ້ວກໍໜ້າສົງສານ. ອີ່ພໍ່ເພິ່ນກໍເປັນ ຕຳຫຼວດເກົ່າ ນັກປະຕິວັດເນາະ ອີ່ພໍ່ເນາະ. ເປັນນັກປະຕິວັດເກົ່າ ເປັນຕຳຫຼວດເກົ່າ. ໂອ້ ເຮັດແຕ່ປີ 68 ເຖິງ 81 ນີ້ ໂຕຄິດຈັກປີ ໂຕເວົ້າເບິ່ງດູ. ແຕ່ປີຫຍັງກໍອີ່ພໍ່? ແຕ່ປີ 68. 68. ໂອ້ 81 ໄດ້ຂ້ອຍເມືອ. ສະແດງວ່າຕອນນີ້ອີ່ພໍ່ຮອດແລ້ວ ອັນ 90. ບັດນີ້ອາຍຸຂ້ອຍລະ 75 ແລ້ວ. 75 ແລ້ວ. 75 ປີແລ້ວເນາະ. 90 ເນາະ. ໃບພໍ່ຂໍຖາມແດ່ ອັນນ່າ ຕອນ ຂ້ອຍຮຽນໜັງສືນີ້ເດີ ຂ້ອຍຮຽນໜັງສືນີ້ປີ 60 ແຕ່ຈັກກະພັດໄດ້ ຂ້ອຍເວົ້າໄດ້ ຢູ່ແກ້ງຫຼວງພຸ້ນ. ຂ້ອຍຮຽນໜັງສື. ທັນແລ້ວສົງຄາມ. ໂອ້ ພໍດີ ທັນແລ້ວ. ພໍດີປີ 61 ເຂົາຕີຕະໂຄກ ເຫັນບໍ່? ເຂົາຕີຕະໂຄກ ຈຸມເຮົາກໍແຕກ ແຕກເມືອ. ບັດນີ້ຮຽນໜັງສືອິດສະຫຼະອີກ ບັດນີ້ ຮຽນຕໍ່ ຮຽນຕໍ່. ໂອ້ຍ ແຕ່ກີ້ນີ້ ໂອ້ ຄືວ່າອັນແຫຼະ ນີ້ບໍ່ຄືແບບ ຊຸມື້ນີ້ນະ ຈຸເດັກນ້ອຍດຽວນີ້ ຄັນວ່າໄປສົ່ງ ໄປຮຽນໜັງສື ຂີ້ຄ້ານໄດ໋. ຂີ້ຄ້ານແຫຼະ. ໄຟຟ້າກໍ ດຽວນີ້ໄຟຟ້າກໍມີເນາະ. ໂອ້ຍ ແຕ່ເກົ່ານີ້ກໍເອົາຫຍັງອີ່ພໍ່ ໄຕນະ? ມີແຕ່ກະບອງຫັ້ນ. ກະບອງ. ແຕ່ວ່າຮຽນຍັງເກັ່ງເຊີນະພໍ່ເນາະ. ອ້າວ ດຽວນີ້ຍັງຂຽນໄດ້ບໍ່ພໍ່? ໄດ້ ຂຽນໄດ້. ໂອ້ ອ່ານໄດ້. ອ່ານກໍໄດ້. ອ່ານໄດ້ເນາະ. ແປວ່າບໍ່ເຫັນຫົງນີ້ ນີ້ລະຍອມ. ຂຽນນີ້ ອ້າວ ໂຕຫຍັງໂຕໃຫ້ຂ້ອຍຂຽນ ຂ້ອຍຂຽນໂລດ. ໄດ້ເນາະ. ຢູ່ພີ້ ຝຣັ່ງອັງກິດໄດ້ເບິດແລ້ວເນາະ. ໂອ້ຍ ບໍ່ໄດ້ກໍຍອມແລ້ວນີ້. ນີ້ຂ້ອຍຍອມແລ້ວ. ຈື່ຢູ່ບໍ່ເພງຕໍ່ຕ້ານນີ້ພໍ່? ໂອ້ຍ ບໍ່ຈື່. ເພງ ລືມແລ້ວ ເພງຊາດລາວແຕ່ເກົ່ານະ ບໍ່ຄືແຕ່ ລືມໝົດ ແຕ່ດຽວນີ້ນະ. ໂອ້ ລືມໝົດເນາະ. ລືມໝົດ. ອໍ ເຫິງເຕີບແຫຼະ. ປະ ຕອນນີ້ພໍ່ເຮັດວຽກນະ ເງິນເດືອນເທົ່າໃດພໍ່? ເງິນເດືອນ ໂດຍ ບໍ່ມີເລີຍ. ບໍ່ມີ ບໍ່ມີ. ໂອ້ ນີ້ ຢາສູບນີ້ ເຂົາຈ່າຍເດືອນໜຶ່ງ ຜູ້ໜຶ່ງຫ້າໃບ. ຫ້າໃບ. ຫ້າໃບ. ຢານັ້ນບໍ່ແມ່ນຢາເສັ້ນ ບໍ່ແມ່ນຢາໃບເດ້. ໂອ້ ເຂົາຈ່າຍສູບ ຢູ່ກຸງປ່າແຕ່ກີ້ນີ້. ໂດຍ ໂດຍ ໂດຍ. ທຸກໄດ໋. ແມ່ນແລ້ວທຸກຄົນເອີຍ ຄືເລື່ອງລາວຂອງພໍ່ ພໍ່ແທ້. ໃນເຮືອນເຈົ້ານີ້ ອີ່ແມ່ເຈົ້າກໍໄປ ພໍ່ເຈົ້າເດ້? ພໍ່ຢູ່ ອໍ ມາແຕ່ໄຮ່ເນາະ. ແມ່ເຈົ້າກໍໄປ ນ້ອງເຈົ້າກໍໄປ. ທຸກຄົນເອີຍ ບໍ່ມີເງິນໃຊ້ແລ້ວເນາະ ກໍເລີຍໄປຫາເຮັດງານທຳທຸກຄົນເອີຍ. ຖ້າບໍ່ໄດ້ເຮັດກໍບໍ່ໄດ້ມີເງິນຈະຊື້ເກືອແປ້ງນົວລະ. ເຈົ້າສະຫຼົບ ໄດ້ຍິນອີ່ແມ່ເຈົ້າວ່າເຈົ້າສະຫຼົບອີ່ຫຼີຫວາ? ດົນເຈົ້າສະຫຼົບ? ດົນ. ໂອ້ ປະມານຈັກຊົ່ວໂມງ? ປະມານ 2 ໂມງ ຫາຍ 8 ໂມງ 9 ໂມງ. ໂອ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປາ 7 ຊົ່ວໂມງພຸ້ນຈະສະຫຼົບ. ໂອ້ ພີ່ນ້ອງເຈົ້ານີ້ຫາຍໝົດແລ້ວ? ຫາຍໝົດ. ຫາຍໝົດ. ໂອ້ ຄິດວ່າເຈົ້າບໍ່ຢູ່ແລ້ວເນາະ. ໂອ້ ເຊົາຊິວນະ ກໍຫາຍໝົດ. ນ້ອງກໍບໍ່ຮູ້. ເຈົ້າບໍ່ຮູ້ຫຍັງເລີຍ? ບໍ່ຮູ້. ເຮັດຄືວ່ານອນນີ້ແຫຼະເນາະ. ບໍ່ໄດ້ຝັນຫຍັງບໍ່? ບໍ່ໄດ້ຝັນຫຍັງ? ບໍ່ໄດ້ຝັນ. ຄິດວ່າຝັນເຫັນອີ່ແມ່ເຈົ້າໄປຫາ ບໍ່ແມ່ນ? ບໍ່ເຫັນ. ອໍ ບັດແລ້ວເຮັດແນວໃດ ຄືວ່າຮູ້ວ່າເຈົ້າສະຫຼົບ ເຈົ້າຕື່ນອີກ? ໄປດູບໍ່ ຫຼັງຈາກອັນນັ້ນ ຫຼັງຈາກເຈົ້າຟື້ນນະກະ ອີ່ພໍ່ເຈົ້າໄປດູອີກ ເຂົາວ່າແນວໃດ? ວ່າຜີເຂົ້າ. ຜີເຂົ້າ. ໂອ້ ອີ່ແມ່ເຈົ້າໄປເອົາ. ເອົາ ທຸກຄົນເອີຍ ກະເລື່ອງລາວຂອງສາວໄປ ວ່າຊິໄປເຮັດງານ ແຕ່ເກີດເລື່ອງເນາະ ເກີດເຫດຢູ່ໃນເຮືອນ ພີ່ນ້ອງເອີຍ ນ້ອງກໍເລີຍສະຫຼົບເປັນ 8 ຊົ່ວໂມງພຸ້ນເນາະ. ໂອ້ ເກືອບຊິບໍ່ເຫັນໜ້າ ເກືອບຊິບໍ່ເຫັນໜ້າໝູ່ເລີຍເນາະ 20 24 ຢູ່ແລ້ວທຸກຄົນເອີຍ. ຈັ່ງໃດກະກັບມາເປັນສາວໄບຣຄືເກົ່າ ຈັ່ງໃດກໍສູ້ໆເດີ. ຂວັນມາແລ້ວເນາະ ບໍ່ໄດ້ຜູກແຂນບໍ່? ບໍ່. ອໍ ຄິດວ່າຜູກແຂນເອີ້ນຂວັນຄືນ ບໍ່ໄດ້ຜູກ. ເອົາ ທຸກຄົນກະຍິນດີນຳທີ່ນ້ອງຟື້ນມາໄດ້. ໂອ້ ຄັນບໍ່ຟື້ນຮຽບຮ້ອຍເລີຍເນາະ ບໍ່ເຫັນໜ້າໂລກນີ້ເລີຍທຸກຄົນເດີ. ດົນແລ້ວທຸກຄົນເດີ ບໍ່ໄດ້ໄປຢ້ຽມຢາມສາວໄບຣ ເປັນເດືອນແລ້ວ ຫຼັງຈາກຕອນສົງການເນາະ ຕອນສົງການກໍໄປຫານ້ອງຢູ່ທຸກຄົນ ແຕ່ວ່າຊ່ວງນີ້ລາຄານ້ຳມັນມັນແພງ ກໍເລີຍບ່າວວົງກະບໍ່ມີເງິນຊິໄປ. ມື້ນີ້ກະເລີຍມາຮອດເຮືອນນ້ອງທຸກຄົນ ກໍມີເງິນເລັກນ້ອຍພໍໄດ້ເຕີມນ້ຳມັນລົດ ແລ້ວກໍມາຫານ້ອງ. ເປັນແນວໃດ ປູກມັນແລ້ວລະບໍ່? ປູກແລ້ວ. ປູກແລ້ວດົນ. ດົນແລ້ວເນາະ. ເຂົ້າໄຮ່ກໍຍັງບໍ່ທັນໄດ້ສັກເລີຍເນາະ ຮື້ແລ້ວລະບໍ່? ຍັງ. ທຸກຄົນ ຖ້າຜູ້ໃດໃຈດີກໍມາຮື້ໄຮ່ຊ່ອຍນ້ອງແດ່ເດີທຸກຄົນເດີ. ຢູ່ໃສໝູ່ເຈົ້າ ສາວອາສາວ? ໄປທຳງານ. ໄປທຳງານ ທຳງານຢູ່ໃສ? ຢູ່ວຽງຈັນ. ຢູ່ວຽງຈັນ. ປ້າ ຄືມາໄປໄກແທ້ ເຈົ້າບໍ່ໄດ້ໄປ? ບໍ່. ເປັນຫຍັງຄືບໍ່ໄປ? ຕອນໝູ່ໄປປ່ວຍ. ຮະ? ປ່ວຍ. ປ່ວຍ. ຕອນສາວໆໄປນະ ເຈົ້າບໍ່ສະບາຍ? ບໍ່ສະບາຍຫຍັງ? ເຈັບຫົວ. ເຈັບຫົວ. ເປັນໄຂ້ເນາະ. ຈັກມື້? ສອງມື້. ສອງມື້ ສາມມື້. ຄິດວ່າອີ່ແມ່ບໍ່ໃຫ້ໄປ ອີ່ແມ່ໃຫ້ໄປຢູ່ບໍ່ ໄປເຮັດງານນະ? ໃຫ້ໄປ. ໃຫ້ໄປເນາະ. ຕອນນີ້ເດ້ ອີ່ແມ່ກໍຍັງໃຫ້ໄປ? ໃຫ້ໄປ ແຕ່ບໍ່ມີໝູ່ຊິໄປ. ບໍ່ມີໝູ່ຊິໄປ. ອໍ ແຕ່ຕອນນີ້ເຈົ້າກະຄິດຢາກໄປທຳງານເນາະ ບໍ່ມີເງິນໃຊ້ແລ້ວບໍ່ເນາະ? ບໍ່ມີແລ້ວເນາະ. ຂະໜາດແຕ່ງໜ້າແຕ່ງຕາກໍຍັງບໍ່ໄດ້ແຕ່ງແລ້ວທຸກຄົນ. ໂອ້ຍ ໜ້າສົງສານສາວໄບຣຫຼາຍທຸກຄົນ. ບໍ່ໄດ້ນະ. ຄົນຮູ້ຈັກບໍ່? ບໍ່ຮູ້. ບໍ່ຮູ້. ບໍ່ຮູ້ເລີຍ. ເຂົາຄືຈອດໃນເຮືອນເຈົ້າເນາະ. ເຂົາເຫັນເຈົ້າງາມບໍ່? ບໍ່ແມ່ນ. ເປັນຈັ່ງໃດ ຫຼັງຈາກສົງການແລ້ວກະໂສດຄືເກົ່າ? ຍັງໂສດ. ໂສດຄືເກົ່າເນາະ. ຖ້າຜູ້ໃດຢາກຄຸຍກໍຄຸຍໄດ້ຄືເກົ່າ. ຄຸຍໄດ້. ຍັງມີຢູ່ບໍ່ FC ຝັ່ງໄທ ຫຼືວ່າຢູ່ຕ່າງປະເທດມາຄຸຍນຳເຈົ້າ ບໍ່ມີເລີຍ? ຍັງມີ ແຕ່ບໍ່ມີເນັດຊິຄຸຍ. ໂອ້ ບໍ່ມີເນັດຊິຄຸຍເລີຍເນາະ. ສາມມື້ແລ້ວ. ສາມມື້ແລ້ວ ບໍ່ໄດ້ເປີດອອນເລີຍ. ອໍ ຊ່ວງດຽວນີ້ນະ ຄັນເຮົາບໍ່ມີເນັດກໍເປີດອອນກໍບໍ່ໄດ້ເນາະ. ເຟສບຸກມັນບໍ່ໃຫ້ຫຼິ້ນຟຣີແລ້ວທຸກຄົນເລີຍ. ຖ້າເຮົາບໍ່ມີເນັດກໍຄືແບບວ່າເຮົາບໍ່ເຫັນໝູ່ອອນເນາະ. ຖ້າວ່າເຮົາມີເນັດກໍເຫັນຢູ່ໝູ່ອອນທຸກຄົນເລີຍ. ໂອ້ ຂາດສາມມື້ເລີຍເນາະ. ອ້າວ ທຸກຄົນ ຖ້າຜູ້ໃດໃຈດີນີ້ກໍຕື່ມບັດໃຫ້ນ້ອງແດ່ທຸກຄົນ. ຈະຕື່ມເທົ່າໃດ? 12,000. 12,000 ກີບຢູ່ບ້ານເຈົ້າເນາະ. 12,000 ກີບກະເປັນດາຕານີ້ ເປັນເງິນເຂົ້າຢູ່ໃນໂທລະສັບກະ 10,000 ເນາະ. ເປັນຫຍັງຄືຮອດ 12? ເຂົ້າຂຶ້ນບໍ່? ເຂົ້າຂຶ້ນ. ເພາະວ່າຮອດເຮືອນຮອດບ້ານນ້ອງ ເຂົາເຈົ້າມາເອົາແຕ່ເມືອງເນາະ ໄລ່ຄ່ານ້ຳມັນລົດແດ່ ຮອດເຮືອນຮອດບ້ານ ແລ້ວກະເຂົາກໍເພີ່ມລາຄາ ຖ້າບໍ່ໄດ້ເພີ່ມລາຄາກໍບໍ່ໄດ້ກຳໄລເນາະ. ທຸກຄົນ ຕອນນີ້ນ້ອງວ່າຢາກໄປເຮັດງານ ແຕ່ວ່າບໍ່ມີໝູ່ໄປເນາະ. ຊິໄປເຮັດງານຢູ່ໃສ ຖ້າເຈົ້າຊິໄປເຮັດງານ? ຊິໄປຕາມໝູ່ ຕາມໝູ່ສາວໆ ອໍ ຢູ່ວຽງຈັນ. ຢູ່ວຽງຈັນ. ເຄີຍໄປຢູ່ບໍ່ວຽງຈັນ? ບໍ່ເຄີຍ. ບໍ່ເຄີຍ. ອໍ ບໍ່ໄດ້ເມົາລົດບໍ່ ໄປໄກປານນັ້ນ? ບໍ່ຮູ້ ບໍ່ຮູ້. ເປັນຈັ່ງໃດໝູ່ເຈົ້າສາວໆນັ້ນ ລອດຢູ່ບໍ່? ຈະໂທຫາຢູ່ບໍ່? ລອດ ລອດ ຮອດວຽງຈັນເຊີຍ. ນີ້ທຸກຄົນເອີຍ ໂອ້ ສະແດງວ່າເກັ່ງເຕີບເນາະ ຮອດວຽງຈັນເຊີຍ. ຢາກເຫັນວຽງຈັນ ຢາກເຫັນເມືອງໃຫຍ່ໆເນາະ. ບໍ່ຢາກໄປບໍ່ປະເທດໄທ? ຢາກ ຢາກ ແຕ່ບໍ່ມີໝູ່ໄປ. ບໍ່ມີ. ຄ່າພາສະປອດເນາະ ຄ່າພາສະປອດ ແລ້ວກະຄ່າແລ່ນເອກະສານເພື່ອຊິເຮັດພາສະປອດກໍພໍແຮງເນາະນ້ອງເນາະ. ໄປເຮັດກະ ສົມມຸດວ່າເຈົ້າມີເງິນນີ້ກະເຮັດບໍ່ເປັນຄືເກົ່າເນາະ ເຈົ້າບໍ່ເປັນໜັງສື. ອ້າວ ທຸກຄົນເອີຍ ກໍຄືຍາກ ຖ້າວ່າເຮົາບໍ່ເປັນໜັງສືໄປເຮັດງານ. ງານອີ່ຫຍັງສາວໆໄປເຮັດຢູ່ພຸ້ນ? ລ້າງຖ້ວຍ ລ້າງຖ້ວຍ. ໂອ້ ມື້ອັນນັ້ນເດືອນເທົ່າໃດ? 2 ລ້ານ 5 2 ລ້ານ 5. ອໍ ຄືມາຖືກແທ້ ບໍ່ໄດ້ແພງເນາະ. ຖ້ານ້ອງສາວຢູ່ດົນມັນ 3 ລ້ານ 5. ອໍ ຖ້າຢູ່ດົນກໍ 3 ລ້ານ 5 ກໍເພີ່ມເນາະ. ຄວາມຂະຫຍັນນີ້ພີ່ນ້ອງເອີຍ ຖ້າວ່າເຮົາຂະຫຍັນນີ້ເຂົາກໍເພີ່ມ ຢູ່ດົນ. ໄດ້ແລ້ວບໍ່ເດືອນໜຶ່ງ? ໄດ້ແລ້ວ ໄດ້ແລ້ວເນາະ ແຕ່ສົງການມາເນາະ. ທຸກຄົນເດີ ເອົາ ຈັ່ງໃດຄລິບນີ້ກະຊິມາພໍສ່ຳນີ້ທຸກຄົນ. ເຮົາກະມາແວະມາເບິ່ງນ້ອງທຸກຄົນ ເພາະວ່າດົນແລ້ວບໍ່ໄດ້ໄປຢ້ຽມຢາມນ້ອງ. ຄິດວ່ານ້ອງກະເອົາຜົວແລ້ວ ຍັງບໍ່ໄດ້ເອົາຄືເກົ່າເນາະ ບໍ່ມີຄົນເອົາ ບໍ່ມີຄົນເອົາ. ນີ້ທຸກຄົນເດີ ແຕ່ບ່າວຝັ່ງລາວຝັ່ງໄທກໍບໍ່ໄດ້ຄຸຍແລ້ວດຽວນີ້ເນາະ ບໍ່ມີເນັດແລ້ວ. ນີ້ທຸກຄົນ ເອົາ ຄລິບນີ້ກໍຊິຂໍກັບກ່ອນເດີນ້ອງເດີ ຢ້ານມັນຄ່ຳ. ຄລິບນີ້ກໍຂໍປິດໄວ້ເທົ່ານີ້ກ່ອນເດີທຸກຄົນ ຄລິບໜ້າກໍມາພໍ້ກັນໃໝ່. ບາຍບາຍແດ່ສາວໄປ ບາຍບາຍ.